ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ບ້ານຂອງອ້າຍໝື່ນເນາະພີ່ນ້ອງ. ກໍຄືສຳລັບຄລິບນີ້ກໍຊິໄດ້ມາແຈ້ງຂ່າວດີເພິ່ນເນາະພີ່ນ້ອງ ເພາະວ່າມີແມ່ຕູ້ຢູ່ທາງ USA ເນາະ ເຊິ່ງເພິ່ນກໍຊ່ອຍ ໝາຍເຖິງວ່າຊ່ອຍນີ້ແຫຼະເນາະພີ່ນ້ອງ ຊ່ອຍຕໍ່ເຕີມເຮືອນທາງອ້າຍໝື່ນເນາະພີ່ນ້ອງ. ເພາະວ່າທາງຄອບຄົວອ້າຍໝື່ນນີ້ ເພິ່ນເບິດຄວາມສາມາດເຮັດໄດ້ສ່ຳນີ້ເນາະພີ່ນ້ອງ ໄດ້ແຕ່ໂຄງຮ່າງສ່ຳນີ້ແຫຼະເນາະພີ່ນ້ອງ ຄືພີ່ນ້ອງເຫັນນີ້ແຫຼະເນາະ ແລ້ວກໍໄມ້ເສດເຫຼືອລະເລັກອະໜ້ອຍເນາະພີ່ນ້ອງ. ຄືທາງບ່າວພອນກໍໄດ້ສັ່ງໄປແລ້ວເນາະພີ່ນ້ອງ ກໍຄືສັ່ງພວກແປ້ນປູ ແປ້ນຝາ ໄມ້ສີ່ແປດ ແລ້ວກໍທາງບ່າວຫຼ້າເພິ່ນກໍຕໍ່ເຕີມທາງຫຼັງຄາເນາະ. ຖ້າວ່າເພິ່ນບໍ່ພໍ ທາງບ່າວພອນກໍຊິໄດ້ເພີ່ມເງິນທາງແມ່ຕູ້ໃສ່ເນາະພີ່ນ້ອງ. ເຊິ່ງທາງແມ່ຕູ້ເພິ່ນກໍໄດ້ສົ່ງເງິນເຂົ້າມາແລ້ວລະເນາະພີ່ນ້ອງ. ກໍມີງົບສະເພາະອັນນະເຮັດເຮືອນທາງອ້າຍໝື່ນກໍ 400 ເນາະພີ່ນ້ອງ 400 ຫຼຽນເນາະ. ເຊິ່ງບ່າວພອນກໍຊິໄດ້ດຳເນີນການເນາະ. ເຊິ່ງມື້ວັນກ່ອນທາງບ່າວນ້ອຍຊຽງລາຍເພິ່ນກໍໄດ້ຊື້ສັງກະສີເນາະພີ່ນ້ອງ ສັງກະສີນະຄົບແລ້ວລະ ສັງກະສີຫັ້ນນະເນາະ. ທາງບ່າວຫຼ້າເພິ່ນກໍສັ່ງໄມ້ໂຕເທິງຫຼັງຄາເນາະພີ່ນ້ອງ. ບ່າວພອນກໍຊິດຳເນີນການຕໍ່ເນາະ. ຖ້າວ່າເງິນທາງແມ່ຕູ້ເຫຼືອຈັ່ງໃດກໍຊິເບິ່ງອີກທີວ່າເພິ່ນມີຫຍັງແດ່ໃນເຮືອນໃນຊານເພິ່ນເນາະພີ່ນ້ອງ. ຖ້າວ່າເພິ່ນບໍ່ມີກໍ ຫຼືວ່າມີຖ້ວຍມີບ່ວງເປັນບາງສ່ວນ ບາງທີບ່າວພອນກໍຢາກຖອນເງິນ ເງິນຜູ້ທີ່ຊ່ວຍເຫຼືອແຫຼະເນາະ ກໍຢາກເຈາະນ້ຳສ້າງບາດານໃຫ້ເພິ່ນເນາະພີ່ນ້ອງ. ນ້ຳສຳຄັນທີ່ສຸດເນາະ. ຄອບຄົວເພິ່ນຫາໄດ້ສ່ຳນີ້ເນາະພີ່ນ້ອງ. ອັນນີ້ກໍເປັນເຮືອນເກົ່າຂອງເຂົາເຈົ້າ ຕ່າງຂໍ ແລ້ວກໍຕ່າງຊື້ນີ້ແຫຼະເນາະ ຄືຈັ່ງວ່າ 2 ລ້ານ ຈາກຄລິບກ່ອນໆໄດ້ສອບຖາມເພິ່ນພີ່ນ້ອງ. ຖືວ່າໄມ້ກໍຍັງດີເດ້ພີ່ນ້ອງ ບໍ່ມີມອດ ແລະ ບໍ່ມີປວກ ເປັນໄມ້ເກົ່າຊື່ໆ. ແຕ່ວ່າຕົງນີ້ເພິ່ນກໍໄດ້ຍ້າຍຮຽບຮ້ອຍແລ້ວພີ່ນ້ອງ. ນີ້ເດ້ ຕົງນີ້ກໍຕ້ອງເບິ່ງອີກທີນະ ໂຕໃດພໍໃສ່ແດ່ ໂຕໃດບໍ່ພໍໃສ່ ຖ້າໂຕໃດພໍໃສ່ກໍໃສ່ໄປນະ ໂຕໃດບໍ່ພໍໃສ່ກໍຊິໄດ້ຖອດອອກ. ເຮືອນເພິ່ນກໍຂະໜາດຄູນ 4 ຄູນ 4 ແມັດຄູນ 5 ແມັດນີ້ແຫຼະ 4 ຄູນ 5 ລວມໂຕນີ້ນຳກະໃຫຍ່ຢູ່ເນາະພີ່ນ້ອງ. ອັນນີ້ເປັນກະເທີບ ນີ້ກະມາ ຫຼາຍໆຄົນກະວ່າມັນແມ່ນບໍ່ນໍ ເຮືອນຂອງເພິ່ນ ບໍ່ແມ່ນຖຽງໄຮ່ຖຽງນາບໍ່ນໍ? ຈິງໆບໍ່ແມ່ນນະພີ່ນ້ອງ ອັນນີ້ຄືເຮືອນເພິ່ນອີ່ຫຼີເນາະ. ຈາກທີ່ບ່າວພອນສອບຖາມທາງອ້າຍເພິ່ນຫັ້ນເດ ອ້າຍເພິ່ນທາງບ່າວຫຼ້າສອບຖາມຢູ່ເນາະ ກໍຄືອ້າຍແທ້ໆ ເພິ່ນກໍບອກວ່າເວລາຝົນຕົກເພິ່ນກໍໄປນອນຢູ່ຕາລ່າງເລົ້າ ບ່ອນປະສັງກະສີຫັ້ນເດເນາະພີ່ນ້ອງ. ນີ້ ເພິ່ນນອນຢູ່ຕາລ່າງ ຫຼັງຈາກຝົນຕົກ ຈາກທີ່ບ່າວພອນສອບຖາມທາງອ້າຍເພິ່ນ ນອນກອງເສົາໂຕນີ້ແຫຼະ. ນີ້ເດ ເພິ່ນມານອນອັນນີ້ເນາະ ມານອນອັນນີ້ ບາງທີເພິ່ນກໍຫາໄມ້ແປ້ນມາຮອງນອນ. ສັງກະສີນີ້ບ່າວນ້ອຍຊຽງລາຍໄດ້ສັ່ງມາແລ້ວເນາະພີ່ນ້ອງ. ພໍແລ້ວສັງກະສີຈາກການສອບຖາມເພິ່ນເນາະ. ໂອ້ ນີ້ລາວເຂົ້າເຈົ້າເພິ່ນ ສະບາຍດີ ສະບາຍດີອ້າຍ ໂດຍ ອັນນີ້ຄືຜູ້ເປັນອ້າຍເນາະ. ໂອເຄ ຜູ້ເປັນອ້າຍທາງອ້າຍໝື່ນແທ້ໆເດ້ພີ່ນ້ອງເອີຍ. ໂດຍ ເຈົ້ານະມາຊ່ອຍວຽກເພິ່ນອັນນີ້ບໍ່? ໄປຊ່ອຍວຽກແລ້ວເຂົາບໍ່ນຳເອົາ ອອກມາໄປຊ່ອຍເຂົານີ້ ຄິດວ່າ ຊ່ອຍເຮັດເຮືອນນີ້ບໍ່? ຊ່ອຍເຮັດເຮືອນນີ້ໃຫ້ແລ້ວນີ້ ບໍ່ມີບ່ອນຢູ່ນີ້ ເບິ່ງເຂົາ ເຂົາຢູ່ບໍ່ໄດ້ໄປຢາກ ອັນນີ້ມີແຕ່ໄປຢາກ. ແລະຊ່ວງຝົນຕົກເພິ່ນພາກັນຢູ່ຈັ່ງໃດອ້າຍ? ນີ້ເດ້ ຢູ່ນີ້ ນີ້ຕາລ່າງເຂົາ ເລົ້າເຂົາ ຕາລ່າງເລົ້ານີ້ ນອນໃນນີ້ແລ້ວ ນອນເກືອກຂີ້ດິນເລີຍ ນອນເກືອກຂີ້ດິນ ລູກໄຫ້ບໍ່ເວົ້າແລ້ວ. ລູກມັນບໍ່ເຄີຍນອນໃນດິນ. ໂຕ ໂຕ ຫຼາຍໆຄົນບໍ່ເຊື່ອນະວ່າ ບໍ່ນະ ມັນຊິຕົວະນະ ໃຫ້ກິນນ້ຳກໍຄ່ອຍຊິກິນນ້ຳ ຄ່ອຍໄປຢ້ານນະ. ມັນວ່າຊິຕົວະເອົາໃນນີ້ນີ້ນະ ມັນແມ່ນຕົວະນະ ເວົ້າບໍ່ຈິງນະເຮົານະ. ບໍ່ຕົວະນະ ຫຼາຍຄົນເພິ່ນຄອມເມັນມານະ. ແຕ່ກໍຄືບ້ານຈິງໆຫັ້ນແຫຼະເນາະພີ່ນ້ອງ. ອາຍຸການໃຊ້ງານຂອງບ້ານກັບເລົ້ານີ້ພໍປານກັນ 7 ຫາ 8 ປີນະພີ່ນ້ອງ. ໂດຍ ໂດຍ 7 ຫາ 8 ປີ. ເຮົາມັນທຸກເຮັດແນວໃດ. ເຮົາບໍ່ມີທຶນຮອນຊິເຮັດຄືເຂົາ. ອໍ ຄັນເຮົາມີທຶນຮອນກໍເຮັດໄດ້ຢູ່ດອກຄືເຂົາ. ນີ້ບໍ່ມີຮອດເຂົ້າຊິກິນ ເຮັດຄັກໆ ມັນທຸກອີ່ຫຼີອ້າຍ. ເຮົາບໍ່ເຊື່ອລູກເຮົາ ອັນນີ້ລູກເຮົາໄດ້ອອກ ຄັນລູກເຮົາອອກ ເອົາລູກເຮົາແຮ່ງ ແຕ່ເກົ່າມັນເປັນພໍ່ບ້ານ. ອັນນີ້ມັນອອກໃນບ້ານນີ້ ໃຫ້ບ້ານເດີນອີກຖືກ. ຄັນບໍ່ເຊື່ອ ສະຫຼຸບແລ້ວ ຄອບຄົວເພິ່ນຫາໄດ້ກະໄດ້ແຕ່ໂຄງຮ່າງສ່ຳນີ້ເນາະ. ຫາສ່ຳນີ້ແລ້ວ. ໂອ້ ໄປແຍ່ມື້ແດງມື້ວານນີ້ກໍບໍ່ມີ. ມີຢູ່ດອກ 20-30 ຊ່ວຍດອກ ເຂົາໄປບອກໃຫ້ຊິປະກໍບໍ່ເປັນປະ. ແຕ່ວ່າຕົງນີ້ຍາຍພໍແລ້ວບໍ່ ມາເບິ່ງດູເຈົ້າ? ຕົງນີ້ ຖ້າວ່າມັນຍັງໃຊ້ງານໄດ້ຢູ່ລະວ່າເນາະ ຕົວໃດມັນດອກກະປ່ຽນໃໝ່. ເອີ ເສຍ ຕອກຮຽບຮ້ອຍແລ້ວບໍ່? ໃສ່ບໍ່ຢາກໄດ້ແລ້ວຕົວນີ້. ແມ່ນບໍ່? ຕົງນີ້ ເບິ່ງນີ້ ມັນສູງເນາະ. ເອີ ມັນເຮັດແບບນີ້ ບໍ່ຖືກແລ້ວໃນໃຈ. ເຈົ້າບໍ່ເປັນຄົນຢາຍກັບເພິ່ນບໍ່? ເພິ່ນຢາຍ ເຮົາບໍ່ໄດ້ ເຂົາບໍ່ໄດ້ບອກເຮົາ. ໂອ້ ເພິ່ນເຮັດເອງບໍ່ນີ້? ເອີ ຢາກຖືກແລ້ວ. ແຕ່ວ່າມັນບໍ່ຢາກສະເໝີກັນປານໃດເນາະ. ເອີ ໂກຍ ໄມ້ເຂົາແກວ່ງຖິ້ມແລ້ວຕົວນີ້ ມັນແມ່ນເຮົາເວົ້ານ້ອງ. ເອີ ໄມ້ແບບເສດໄມ້ເຮືອນເກົ່າເຂົາເນາະ. ໂອ້ຍ ໄມ້ເຂົາປະແລ້ວ ບອກເຮົາບໍ່ໃຫ້ດອກ. ຈັກແມັດຊະອ້າຍ ເພື່ອຂ້ອຍຊິສັ່ງຕົງມາພ້ອມກັນນີ້ ເພາະວ່າຢ້ານບໍ່ພຽງກັນນີ້. 5 ແມັດຕົວນີ້. ແທກຈົບດີແລ້ວບໍ່? ເອີ 5 ແມັດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເບິ່ງໄມ້ນີ້ ມັນນອນ ມັນກໍນອນ ມັນກໍສູງ ກໍສູງ. 9 10 11 12 13 13 ໂຕ. ເອີ ໜ້າເທົ່າໃດເກາະ? ໜ້າ 12 ບໍ່? ໜ້າ 12. 5 ແມັດເປະເນາະ. 5 ແມັດເປະ. ແທກແລ້ວ. ເອີ ໂອ້ ບາງທີກໍຊິສັ່ງມາໃຫ້ເພິ່ນໃໝ່ ຫຼືວ່າຈັ່ງໃດ? ຖາມເພິ່ນກ່ອນ. ເບິ່ງ ຄິດເຫັນ 5 ແມັດເນາະ. 5 ແມັດຕົງ. ໂອ້ ໂອ້ ເອົາ ດຽວຂ້ອຍຂຶ້ນໄປສອບຖາມເພິ່ນກ່ອນເດີ. ໂອເຄ ສອບຖາມທາງນ້ອງເຈົ້າກ່ອນ. ເອີ ສະບາຍດີ. ສະບາຍດີ. ມື້ວານນີ້ຂ້ອຍໄດ້ເຂົ້າມາຫາເຈົ້າ ບໍ່ເຫັນໄປແຍ່ໄຂ່ມົດແດງຊັ້ນບໍ່? ໂດຍ. ແມ່ນ ໄດ້ບໍ່ໄປແຍ່ວານນີ້? ບໍ່ໄດ້ ໄດ້ຜູ້ 10-20 ພັນ. ເຂົາຂາຍເປັນກິໂລໄດ໋ເນາະ. ໂດຍ ແມ່ນແຫຼະ. ໂລເທົ່າໃດເນາະ ຢູ່ທາງພີ້ເພິ່ນຊື້ໄຂ່ມົດແດງກັນ? ໂລ 160,000. ໂອ້ ແພງເນາະ. ບໍ່ ໂລ 200,000 ເລີຍ ເຮົາບໍ່ໄດ້ໄປຫາໂລ 160,000 ເຮົາຂີ້ຄ້ານຢາກໄປ. ແຕ່ກ່ອນນະໄປບໍ່? ແຕ່ກ່ອນໄປສອງເທື່ອໄປ ເຮົາບໍ່ໄດ້ໄປ ໄປກໍບໍ່ພໍໄດ້ນະ ມັນບໍ່ມີນະ. ບໍ່ຄ່ອຍມີບໍ່? ໂດຍ. ແຕ່ກ່ອນຫາໂລ 200,000 ຊ່ວງອອກໃໝ່ໆນະບໍ່? ໂດຍ ແມ່ນແຫຼະ. ດຽວນີ້ໂລລະ 160,000. ດຽວນີ້ໂລລະ 160,000. ເມື່ອວານນີ້ເຈົ້າໄດ້ 20,000 ກີບ ຫາ 30,000 ກີບ. ໂດຍ ແມ່ນແຫຼະ. ໄດ້ບໍ່ເຕັມໂລໄດ໋ເນາະ. ໄດ້ປະມານສອງສາມກັບ. ມັນບໍ່ໄດ້ນະ ໄປສີ່ຫ້າຄົນໄປຫາ. ບໍ່ຄ່ອຍມີເນາະ. ໂດຍ. ເອົາ ມາສຳລັບຄລິບນີ້ ທາງບ່າວພອນກະຊິໄດ້ມາແຈ້ງຂ່າວດີທາງຄອບຄົວເຈົ້າເດີ. ໂດຍ ແມ່ນແຫຼະ. ໂດຍ. ເພາະວ່າມີທາງແມ່ຕູ້ຢູ່ທາງ USA ນີ້ແຫຼະ. ໂດຍ. ເພິ່ນກະຊິໄດ້ຕໍ່ເຕີມເຮືອນໃຫ້ເຈົ້າເດີ. ໂດຍ. ທາງຕອນນີ້ນະ ທາງບ່າວພອນ ແລ້ວກະທີມງານກຳລັງສັ່ງໄມ້ມາຢູ່. ໂດຍ. ບໍ່ຮູ້ວ່າຈັກມື້ຈັ່ງຊິສຳເລັດ. ໂດຍ. ໜ້າຈະ 3 ຫາ 4 ວັນຂ້າງໜ້າພຸ້ນແຫຼະ. ໂດຍ. ຈັ່ງຊິສຳເລັດເນາະ. ໂດຍ. ແຕ່ວ່າເຮືອນເຈົ້ານີ້ໄດ້ແຕ່ສ່ຳນີ້ແຫຼະເນາະ. ໂດຍ. ໄດ້ແຕ່ໂຄງຮ່າງສ່ຳນີ້. ໂດຍ. ແຕ່ວ່າໄມ້ຕົງນະຍັງໃຊ້ໄດ້ຢູ່ບໍ່? ຖ້າບໍ່ໄດ້ກະປ່ຽນອອກ ດຽວຂ້ອຍຊິສັ່ງມາໃໝ່ ຫຼືຈັ່ງໃດ? ຄືມັນຢາກບິດບ້ຽວ ໃຊ້ບໍ່ໄດ້ນະ ມັນບິດມັນບ້ຽວ ແລ້ວກະໃຊ້ກະ ເຮົາບໍ່ມີໄມ້ ແລ້ວຫັ້ນໝູ່ວ່າມີໄມ້ຊິສັ່ງໃຫ້ກະ ເຮົາຊິປົດອອກ. ເອີ ນີ້ນະ ແບບນັ້ນນະ. ຄວາມຍາວເທົ່າໃດຊະ? ໜ້າ 12 ບໍ່? ໂດຍ ໂດຍ ໂດຍ. ໜ້າ 12. ໂດຍ. ຄວາມຍາວເທົ່າໃດຕົງ? ປະມານ 5 ແມັດ. 5 ແມັດບໍ່? ໂດຍ. ມີແຕ່ວ່າຂ້ອຍຊິສັ່ງຕົງມາໃຫ້ ເພາະວ່າຂ້ອຍເບິ່ງແລ້ວຕົງນະ ມັນບິດມັນບ້ຽວເນາະ. ແມ່ນໂລດ ແມ່ນໆ. ເອີ ເວລາເຮົາປູແປ້ນມັນຈະບໍ່ຕົງ. ໂດຍ ແມ່ນແຫຼະ. ມີແຕ່ຊິສັ່ງຕົງມາເລີຍ. ໂດຍ ໂດຍ. ຂ້ອຍນັບເບິ່ງຫາ 12 ໂຕພຸ້ນນະ. ໂດຍ ແມ່ນແຫຼະ. ເພາະວ່ານີ້ແຫຼະ ຈາກເກີຍເຈົ້າມານີ້ກໍແມ່ນໄລ່ເບິດ. ໂດຍ. ມີແຕ່ມັນບ້ຽວໄມ້ນັ້ນ ມັນບໍ່ງາມນະໄມ້. ມັນຍາກໄມ້ທາງເຮົາກໍ ໄມ້ເກົ່າເນາະ. ໂດຍ. ເຫັນເຮົາໃສ່ກໍ ເຮົາກໍບໍ່ມີໄມ້ກໍໃຊ້ ຫັ້ນມີ ເຮົາບໍ່ໃຊ້ໄມ້ແບບນີ້. ຄັນມີບໍ່ໃຊ້ດອກເນາະ. ໂດຍ. ວານນີ້ມາຫາທາງເພິ່ນເນາະພີ່ນ້ອງ ກໍບໍ່ເຫັນ. ໂດຍ ແມ່ນແຫຼະ. ເຂົາເຈົ້າບອກວ່າໄປແຍ່ໄຂ່ມົດແດງ. ໂດຍ ແມ່ນແຫຼະ ໄປແຍ່ໄຂ່ມົດແດງກໍບໍ່ໄດ້ຢູ່. ພໍໄດ້ແຕ່ບັງແດດເນາະ. ໂດຍ ແມ່ນແຫຼະ. ບັງຝົນນີ້ກໍບໍ່ໄດ້ເດ້ນີ້. ບໍ່ໄດ້. ມື້ຄືນນັ້ນ ມື້ວານ ມື້ຝົນຕົກ ມື້ພາຍຸເຂົ້ານະບໍ່? ປຽກໝົດແລ້ວເນາະ. ພາຍຸເຂົ້າ ໄປນອນໄດ້ດຽວນີ້ ຊົງນອນຢູ່ບົນຕະລາງເລົ້າເຂົ້າ. ໂອ້ຍ ວ່າກະລຶກວ່າທຸກອັນນີ້ເຮົານີ້ ທຸກແບບຈົນບໍ່ມີບ່ອນທາງໄປ ທຸກອີ່ຫຼີ. ກາງຄືນມານີ້ເຢັນໄດ໋ນີ້ເນາະ. ໂດຍ. ນອນຊົມເດືອນຊົມດາວໄປ. ນອນກະເຢັນສະບາຍ. ນອນແລ້ວກະແນມເບິ່ງ ແນມເບິ່ງເດືອນເບິ່ງດາວນັ້ນແຫຼະ. ຜ້າຫົ່ມຜ້າເຫັມກະມີຈາກທີ່ເຫັນນີ້ບໍ່? ໂດຍ. ມີສ່ຳນີ້ບໍ່? ສ່ຳນີ້ແຫຼະ ບໍ່ມີຜ້າຫົ່ມ. ມຸ້ງມິ້ງເດ້? ມຸ້ງກໍບໍ່ມີ. ເສື້ອຜ້າໜ້າແພກໍມີສ່ຳທີ່ເຫັນນີ້. ໝາຍເຖິງວ່າ ໂດຍ ເຄື່ອງເຮືອນນີ້ມີຈາກທີ່ເຫັນນີ້ບໍ່? ໂດຍ ແມ່ນແຫຼະ. ມັນບໍ່ມີ. ເພາະແຕ່ຊ່ຳນີ້ແຫຼະ. ອັນນີ້ກໍອອກຈຸດຊຸມ ອ້າຍຊື້ໃຫ້ແຕ່ມື້ວານນັ້ນ. ອໍ ຄັນຈອງນີ້. ໂດຍ. ຄັນຫົ່ມ ລົມ ວ່າກໍບໍ່ມີ. ຜູ້ນີ້ເຂົ້າໂຮງຮຽນຢູ່ຫ້ອງນັ້ນແຫຼະອ້າຍ. ໂດຍ. ເຂົ້າກໍເວລາເຂົ້າ ເວລາບໍ່ໄດ້ເຂົ້ານະ ຄູບໍ່ໄດ້ສອນ. ມີຄູເຂົ້າມາບໍ່? ໂດຍ. ຄືວ່າລະມັນໄກ ເພິ່ນບໍ່ມີ ມັນຍາກ ເພິ່ນບໍ່ໄດ້ເຂົ້າມາເນາະ. ໂດຍ. ສະແດງວ່າໂຮງຮຽນນີ້ເປັນໂຮງຮຽນຮ້າງບໍ່? ບໍ່ໄດ້ຮ້າງ ກໍເດືອນສອງເດືອນເທື່ອໜຶ່ງໄປສອນ. ພຸ້ນ ກໍນະຄູຢູ່ຈຸດສຸກ. ເພິ່ນກໍບໍ່ຢາກເຂົ້າມາ ມັນໄກເນາະ. ໂດຍ. ເສັ້ນທາງລຳບາກ ລຳບາກ. ຖ້າຊິໃຫ້ເພິ່ນມາສອນຈິງຈັງ ຕ້ອງອັດສີດເລື່ອງງົບອີກໄດ໋. ໂດຍ. ແບບນີ້ເພິ່ນຊິມາ. ແຕ່ກີ້ນາຍຄູແຕ່ບ້ານຕາງຫວາຍກໍມາເອົາເມຍຢູ່ບ້ານເຮົານີ້ກີ້ ປະຈຳ ມັນສອນ ຈຳເລີຍ. ອັນນີ້ມັນຕາຍແລ້ວ ບໍ່ມີໃຜສອນ. ອ້າວ ລາວຄືຕາຍວະ? ຈັກເປັນອັນໃດ ເຈັບຄໍນີ້ນີ້ ຕາຍເລີຍ. ໂອ້ ແບບນັ້ນແລ້ວນະ. ຖືກເຄື່ອງເຂົາບໍ່ເນາະ? ບໍ່ຈັກ ເຮົາກໍຍັງບໍ່ຈັກຄືກັນ. ໂອ້ ບໍ່ສອນເອົາຈິງເອົາຈັງ ເດັກນ້ອຍນີ້ໄປສອນມັນຕີເລີຍ. ໂອ້ ສອນ ລາວກໍຍັງບໍ່ໄດ້ເຖົ້າປານໃດບໍ່? ບໍ່ ລາວບໍ່ໄດ້ເຖົ້າເລີຍ. ອາຍຸ 40 ຢູ່ຍັງເນາະ? ປະມານອາຍຸ 40 50 ປະມານນີ້ແຫຼະ. ໂອ້ ຍັງບໍ່ທັນໄປເຖົ້າເລີຍດອກ. ລາວເຈັບບ່ອນໃດນະ ລາວຕາຍນະ? ເຈັບນີ້ ເຈັບໃນຄໍນີ້ ເວລາກິນເຂົ້າບໍ່ໄດ້. ຄໍໄຂ່ບໍ່? ໂດຍ ປະມານ 2 ອາທິດນະ ລາວເຈັບ ຕາຍໄປເລີຍນັ້ນ. ແຕ່ກີ້ລາວມາຈຳຢູ່ນີ້ເນາະ? ໂອ້ ແຕ່ກີ້ກໍມັນເອົາເມຍ ເຮືອນຫຼັງໃຫຍ່ນະ ເຂົາສະປໍກະເບື້ອງນັ້ນນະ. ໂຕນັ້ນລະເຮືອນມັນແຫຼະນະ ຕາຍ. ແລ້ວບໍ່ມີໃຜມາສອນເລີຍບັດນີ້? ບໍ່ມີໃຜມາສອນເລີຍ. ຫາຄູຍາກເດີ ມາສອນເຂດແຖວນອກ ກັບມັນໄກແດ່. ໂດຍ. ຍາມຝົນນີ້ເຂົ້າບໍ່ໄດ້. ເຂົ້າບໍ່ໄດ້ເດ້ ຝົນນີ້ໄປບໍ່ໄດ້. ຍາມຝົນນີ້ອີ່ຫຼີອີ່ຫຼໍເດ້ພີ່ນ້ອງເອີຍ. ໂດຍ. ຖ້າຜູ້ໃດຢາກເບິ່ງບັນຍາກາດຍາມຝົນນີ້ ດຽວຍາມຝົນຊິຖ່າຍໃຫ້ເບິ່ງ. ໂດຍ. ຖ້າມີໂອກາດ. ໂດຍ. ທາງ ໂອ້ຍ ທາງມັນບໍ່ສະດວກ ໄປບໍ່ຢາກໄດ້ ມັນເປັນດ່ານເປັນຫີນ ທາງມັນຍາກ. ເພິ່ນຢາກນົມບໍ່? ໃຫ້ປູຕໍ່ ເອົາໄດ້ໄໝປູ? ເອົາເພິ່ນໄປກິນນົມຢູ່ພຸ້ນກໍໄດ້ເອື້ອຍ. ຊິ່ງມາມື້ນີ້ກະທາງບໍ່ຫຼ້າເນາະ ໂດຍ ໄດ້ຊື້ມາມ່າສາມ ໂດຍ ກ່ອງ ໂດຍ ປອງປາແພັກໜຶ່ງ ໄຂ່ໄກ່ ແມ່ນແຫຼະ ແປະໜຶ່ງ ໂດຍ ເພາະວ່າມື້ວັນກ່ອນນະ ຄືວ່າທາງບ່າວນ້ອຍເຫັນລູກເຈົ້າກິນໜອນຊັ້ນບໍ່? ໂດຍ ໜອນກໍພາກັນກິນບໍ່? ຈັກ ຄືເຫັນກິນໜອນ ເຈົ້າກໍບໍ່ໄດ້ຫ້າມລູກບໍ່? ຈັກ ເຮົາກໍບໍ່ໄດ້ເຫັນ ວ່າກິນໜອນ ອັນ ໜອນມັນຍັງຕຶກຊີ້ນເນົ່າວ່າຊີ້ແຫຼະ ພາກັນກິນໜອນ ປາໂທ້ ແມ່ນແຫຼະ ກິນດິບ ເຮົາບອກແລ້ວວ່າຢ່າກິນນະ ຢ່າກິນນະລູກ ກໍມັນກິນ ຫິວເນາະ ມັນຫິວ ທາງອ້າຍກໍເມື່ອນັ້ນກໍຊິບອກແຫຼະ ມັນຢາກກິນ ເທາະລົງຖິ້ມວ່າຢ່າກິນ ຢ່າກິນ ນັ້ນແຫຼະ ມາມ່າກໍຕ້ອງຊິກິນບັດນີ້ ໂດຍ ລູກຊາຍໄປໃສມື້ນີ້ຄືບໍ່ເຫັນ? ລູກຊາຍໄປຫາຍິງນົກ ມັນຕາມໂຄກຕາມປ່ານີ້ ມັນໄປແບບບໍ່ໄດ້ຢູ່ ມັນໄປເລີຍໆ ນີ້ດີ ມັນລົງຢູ່ພຸ້ນ ປາກເຊພຸ້ນລົງ ໄປຜູ້ດຽວກໍໄປ ມັນບອກ ມັນບໍ່ຟັງ ມຶງຕາຍແລ້ວ ດູມັນໄປຜູ້ດຽວ ອາຈານຂຶ້ນໃໝ່ ບອກ ເພິ່ນກໍໄປຕາມລຳພັງຂອງເດັກນ້ອຍເນາະ ອາໂກຍ ສ່ວນຫຼາຍມັກໄປຫາເລາະຍິງນົກຍິງໜູນັ້ນແຫຼະ ແມ່ນແຫຼະ ແບບນັ້ນແຫຼະ ໄປຕາມດົງຕາມປ່ານີ້ເນາະພີ່ນ້ອງ ໄປແບບຜູ້ດຽວ ຄືຍາມແລ້ງນີ້ຈະແຫ້ງແລ້ງອີ່ຫຼີພີ່ນ້ອງນີ້ ໂດຍ ແລະຕໍ່ໄປປະມານ 1 ຫຼັກຫາ 2 ກິໂລ 2 ຫຼັກນີ້ກໍເປັນເຊເນາະ ໂດຍ ໂດຍ ເຊໃຫຍ່ ໂດຍ ແມ່ນແຫຼະ ເຊນີ້ຈະໄຫຼລົງເຊບັງຮຽງນີ້ແຫຼະ ໂດຍ ຕາມ ແມ່ນແຫຼະ ທີ່ຮູ້ຂ່າວມາ ແລ້ວເວລານ້ຳຂຶ້ນກໍອາດຈະນາຜູ້ໃດຢູ່ລຸ່ມໆນະກໍຖ້ວມໝົດ ຖ້ວມໝົດ ທາງນີ້ຖ້ວມໝົດນີ້ ເຊຂຶ້ນມາຮອດພີ້ ຮອດພີ້ມັນຂຶ້ນ ອໍ ນີ້ທາງນີ້ກໍຖ້ວມໝົດ ຕາມ ສະແດງວ່າເວລາຝົນຕົກໜັກພາຍຸເຂົ້ານີ້ກໍນ້ຳເຕັມມາບໆເລີຍແຖວນີ້ເນາະ ແມ່ນແຫຼະ ຂຶ້ນມາຮອດຮ່ອງໂຕນີ້ພີ້ບໍ່? ມັນ ໂດຍ ແມ່ນແຫຼະ ຮ່ອງໂຕນີ້ເຕັມໂລດ ປາໂທ້ ຍາມຝົນກໍຝົນ ເຂົາເອີ້ນວ່າໄພແຫ້ງແລ້ງເນາະ ໂດຍ ພັດຍາມແດດກໍແດດໄປຈັກທີ ຍາມຝົນກໍຝົນ ຄືວ່າຍາມແລ້ງນີ້ກໍແດດແຫ້ງແລ້ງເນາະພີ່ນ້ອງ ໂດຍ ນີ້ແຫຼະນີ້ ແຕ່ຍາມຝົນກໍນ້ຳຖ້ວມແບບນີ້ ໂດຍ ສະໝ່ຳສະເໝີ ແຕ່ວ່າເສັ້ນທາງນີ້ຍາກແຕ່ຕອນເຂົ້າມາຕະບິດ ໂດຍ ເສັ້ນທາງນະ ແມ່ນ ເພາະວ່າບ່າວພອນເຄີຍມາເດ້ ໂດຍ ໂດຍ ແມ່ນ ອັນບ່ອນຊິເຂົ້າ ອັນເຂົ້າບ້ານລະບຽດນະ ໂດຍ ເລີຍຈຸດສຸມ ເລີຍຕາມລຳທວາຍເກົ່າມານັ້ນນະ ໂອ້ ຍາກ ໂດຍ ຕ້ອງໃຊ້ລົດທີ່ມັນແບບ ລົດລຸຍໆພຸ້ນແຫຼະ ທີ່ເຂົ້າມາໄດ້ ໂດຍ ພາກັນກິນເຂົ້າທ່ຽງແລ້ວ ຍັງທັນໄດ້ກິນ ກິນມາມ່າແລ້ວເນາະບັດນີ້ ໂດຍ ຖ້ວຍເດ້ ມີແລ້ວບໍ່? ມີກໍສອງສາມ ສ່ຳຊິເຫັນນີ້ ໂດຍ ສະຫຼຸບແລ້ວຫາ ຂາດອີ່ຫຍັງແດ່ໃນເຮືອນນີ້? ຂາດທຸກປະເພດນະ ຄຸປະຊີຫາບກໍບໍ່ມີ ທຸກປະເພດຂາດ ພວກຖັງລອງນົງລອງນ້ຳ ພວກໂອຕັກນ້ຳນີ້ແຫຼະເນາະ ໂດຍ ພວກກະຕົງກະໂຕກ ບໍ່ມີໝົດ ທຸກອີ່ຫຼີເຮົາ ບໍ່ແມ່ນແຕ່ເຮັດທຸກໆ ໝູ່ທຸກບໍ່ປານເຮົາ ເຮົານີ້ທຸກໜັກ ທຸກຈົນບໍ່ມີບ່ອນຢູ່ ເຮົາທຸກມີເຮືອນມີຊານໃຄແນ່ ນີ້ທຸກບໍ່ມີເຮືອນບໍ່ມີຊານ ທຸກເຂົ້າກິນກໍບໍ່ມີ ເງິນທີ່ໃຊ້ຈ່າຍກໍບໍ່ມີ ໂອ້ ຄັກບໍ່ທຸກອີ່ຫຼີ ໄປຫາເດ້ ໄປຫາກໍບໍ່ພໍໄດ້ນະ ໄປຫາ ເມື່ອຍໄປຫາກໍນອນເບິ່ງແຫຼະ ຄຶດ ມີຕັ້ງໃຈກັບຄຶດ ຢາກໄດ້ກໍບໍ່ພໍໄດ້ ເຮົາຕື່ນເງິນບໍ່ມີ ຊິເຮັດແນວໃດ? ຄິດນີ້ບໍ່ໄດ້ໃດ ຄິດ ລົງມືເຮັດໜ້ອຍ ຄັນມີເງິນມີຄຳເຮັດກະໄຄແນ່ນີ້ ເງິນກໍບໍ່ມີ ຢູ່ນີ້ແຫຼະ ຢູ່ເຟສ ໄປໃສແຫຼະ ແລ້ວເຮັດໄດ້ຈັກຊິມີເງິນ ກໍຕ້ອງໄປອອກແຮງງານ ບໍ່ແມ່ນບໍ່? ໂດຍ ຕ້ອງໄປອອກແຮງງານກໍມັນບໍ່ມີ ບໍ່ມີທາງໄປອີກ ໂດຍ ໄປ ເຮົາຊິໄປ ເງິນກໍຊິໄປກໍບໍ່ມີເອ. ເງິນຊິໄປກໍບໍ່ມີ ບໍ່ມີເອ. ໄດ້ເຮັດຊິໄປແບບໃດ? ຄັນມີໝູມີຄວາຍ ຂາຍແດ່ ຄວາຍ ຂາຍກໍໄປ. ອັນນີ້ໄກ່ກໍບໍ່ມີ ເປັດກໍບໍ່ມີ ໝູກໍບໍ່ມີ ໂອ້ຍ. ຫາຮັບຈ້າງແຖວບ້ານເດ້. ຮັບຈ້າງແຖວບ້ານມັນບໍ່ມີ ບໍ່ມີໃຜຊິຈ້າງນີ້. ແບບຈ້າງຍາມກ່ຽວເຂົ້າກໍມີບໍ່ຄົນຈ້າງ? ເອີ ຍາມກ່ຽວເຂົ້າກໍມີ. ຍາມດຳນາມີ? ມີ ມີ ເວລານັ້ນກະ ເວລາມັນຂາດເຂີນ ເຮົາກໍໄປດຳນີ້ກໍໄປເອົາເງິນນັ້ນໄປຊື້ເຂົ້າໃນນັ້ນນະ. ແບບນັ້ນ ບໍ່ພໍຊິໄດ້ເອົາລົດ ຄ່າລົດໄປຈ້າງເນາະ. ໂດຍ ຫັ້ນ ເວລາເຮົາກໍກິນແບບນີ້ນີ້ ເວລາເຮັດວຽກນີ້ ກໍກິນແບບສະບາຍນີ້ ແບບນີ້. ເວລາເຮົາເຮັດວຽກກໍທ້ອງກໍຫິວ ອັນນີ້ກໍຊິເຮັດວຽກນຳແດ່ ແລ້ວມັນຊິເຮັດ ມັນທຸກ ເວົ້າເລື່ອງທຸກນີ້ ທຸກແບບທຸກອີ່ຫຼີ. ຮັ່ງນີ້ຍັງບໍ່ພໍ ທີ່ທຸກນີ້ພໍແລ້ວ. ຍາມຝົນນີ້ກະປຽກເບິດເນາະ. ໂດຍ. ລົງໄປນອນຢູ່ຕາລ່າງ. ຖຽງນາເດ້ ຖຽງນາກໍແບບນີ້ບໍ່? ຖຽງນາກໍແບບນີ້ແຫຼະ ບໍ່ມີບ່ອນນອນ. ແຕ່ວ່າຖຽງນານະ ໂຄງຫຼັງຄານີ້ແບບນີ້ເລີຍບໍ່ ຫຼືວ່າຈັ່ງໃດ ຫຼືວ່າດີກວ່ານີ້? ເອີ ບ່ອນກໍດີກໍດີ ບ່ອນກໍແບບນີ້ແຫຼະ ແບບນີ້ແຫຼະ ມັນແບບນີ້ແຫຼະ ມັນໝາງໝົດເລີຍ ລົມມັນເຮັດ. ອັນນີ້ກໍເຮົາກໍໄປພໍ້ເຈົ້າກໍດີໃຈແຫຼະ ດີໃຈກໍແບບ ໂອ້ ໄປເຮັດໃຫ້ແບບນີ້ກໍດີໃຈເນາະ. ເອົ້າ ຈັ່ງໃດກໍຢາກໃຫ້ເຈົ້າຝາກຂອບບຸນຂອບຄຸນທາງແມ່ຕູ້ເພິ່ນແດ່ເດີ. ທາງແມ່ຕູ້ແມ່ປ້າຊ່ວຍເຫຼືອເຮົາກໍໃຫ້ລ່ຳລວຍ ໃຫ້ອາຍຸໝັ້ນຍືນ ສາທຸ. ມັນ ເຮົາບໍ່ເປັນເວົ້າ ເຮົາກໍບໍ່ເຄີຍເວົ້າແບບນີ້. ໂດຍ. ທາງແມ່ຕູ້ເນາະ ພີ່ນ້ອງ ເພິ່ນຊ່ອຍຕໍ່ເຕີມເລື່ອງໄມ້. ບໍ່ ກໍຢາກເວົ້າ ຢາກເວົ້າໃຫ້ແມ່ຕູ້ ອັນເຮົາກໍບໍ່ເປັນເວົ້າ ເຮົາບໍ່ເຄີຍຊິນເຄີຍປານນີ້ ບໍ່ເຄີຍເນາະ ຍອມແພ້. ຢູ່ແຕ່ໃນປ່າໃນດົງ ພີ່ນ້ອງເອີຍ. ໂດຍ. ກໍປົກກະຕິນັ້ນແຫຼະເນາະ. ໂດຍ. ເຮືອນຂອງເພິ່ນນີ້ກໍຊິແລ້ວຢູ່ເນາະ ພີ່ນ້ອງ. ໂດຍ. ຖ້າແລ້ວນີ້ກໍຂຶ້ນຢູ່ໂລດເນາະ. ໂດຍ. ຫຼັງຈາກແລ້ວນີ້ ໂຕນີ້ນະມ້າງຖິ້ມບໍ່ ຫຼືຊິຈູດຖິ້ມ? ມ້າງແລ້ວ ບໍ່ໄດ້ຈູດ ບໍ່ໄດ້ຈູດ ເສຍດາຍນະ. ເສຍດາຍອີກ ຊ່ຳນີ້ກໍໄດ້. ວ້າວ ເສຍດາຍ. ມ້າງເອົາແລ້ວຊິເອົາຫຍັງແດ່ໄດ້ນີ້? ໂຕໃດກໍໄດ້ກໍເອົາ ໂຕໃດກໍບໍ່ໄດ້ກໍປະ. ເພາະວ່າບໍ່ມີຫຍັງໄດ້ຈັກຢ່າງແລ້ວ ເບິ່ງຊົງ ເບິ່ງແດ່ດອກວ່າແລ້ວນີ້. ອັນຊິຈູດ ໂອ້ ໂອ້ວ່າ ພັກລັດຊ່ວຍເຫຼືອ ໂອ້ ທາງບ້ານນັ້ນຈູດຮອດເຮືອນ ເອົາ ໂອ້ຍ ມັນກໍມ້າງເອົາໄວ້ ມ້າງປະແບບນັ້ນແຫຼະ ໄດ້ຈູດ. ຢ້ານວ່າແບບບໍ່ຢາກມ້າງ ຈູດທີດຽວຊິ. ບໍ່ຈູດເດ້ ບໍ່ຈູດເດ້. ກະ ຖ້າວ່າໄມ້ມານີ້ ພາມານີ້ກະຊິແລ້ວຢູ່ດອກ ຊິໄດ້ຂຶ້ນຢູ່ຢູ່ດອກ ເຮືອນເຈົ້ານະ ຊິໄດ້ຂຶ້ນເຮືອນໃໝ່ຢູ່ດອກ. ໂດຍ ເມຍເວົ້າແບບນີ້ແຫຼະ ວ່າທີແລກນີ້ ແລ້ວໝ່ອງໃດຂຶ້ນໝ່ອງນັ້ນ ນອນໂລດ. ບໍ່ຕ້ອງເຮັດພິທີຫຍັງບໍ່? ບໍ່ຕ້ອງເຮັດ ມີແຕ່ບາດແຕ່ແປນມາລະ ຊືນໆ ນອນເລີຍ. ໂອ້ ໄປ ໄວ້ຊິນອນ. ຢາກນອນບ່ອນມັນກວ້າງຂວາງແດ່ເນາະ. ໂດຍ. ອົດໃຈລໍ ອົດໃຈລໍ 2-3 ທິດຂ້າງໜ້າກໍໜ້າຈະສຳເລັດ. ໂດຍ. ເພື່ອໄມ້ມານັ້ນນີ້ມາ. ແມ່ນລະ. ນ້ຳນີ້ໄປຕັກຢູ່ໃສນ້ຳ? ນ້ຳຕັກຢູ່ເຊແຫຼະ ຕັກເອົານ້ຳບາດານ ເອື້ອຍເຮົານີ້ ຂໍນຳເອື້ອຍເຮົານີ້ແຫຼະ. ເອື້ອຍເຮົາມີນ້ຳບາດານ ມີແລ້ວລູກໄປໄທ ໄປໄທກໍພາກປະມານ 2000 3000 ທັງນ້ຳບາດານ. ບອກກໍບໍ່ມີ ເອື້ອຍເຮົາກໍທຸກຄືເຮົານີ້ແຫຼະ. ລູກເພິ່ນໄປໄທ ຫາເງິນຈັ່ງໄດ້ເງິນແດ່ເນາະ. ໂດຍ ໄປໄທລະດັບ 4-5 ປີແລ້ວ ກໍບໍ່ພໍໄດ້ເງິນນະ ເອື້ອຍໄປຫຼິ້ນຊື່ໆ. ກະ ເວລາເຮົາໄປຮັບ ຖ້າແມ່ນເຈົ້າມີນ້ຳສ້າງບາດານນີ້ ໂອ້ ໂຄດພູມໃຈເລີຍເນາະ. ວ້າວ ພູມໃຈແຫຼະ ດີໃຈແຫຼະ ໄດ້ຕົວຫຍຸ້ມເອົາກໍຍັງດີເນາະ. ວ້າວ ຂາດນ້ຳໃຫ້ແຮງດີໃຈເລີຍ. ຂ ຂາດນ້ຳອີ່ຫຼີນີ້ ຄັນແມ່ນວ່າມີນ້ຳສ້າງໃກ້ໆນີ້ ກໍສະບາຍເນາະ. ໂດຍ. ແຕ່ວ່ານ້ຳໂຄງການເພິ່ນເປັນຈັ່ງໃດ ຍັງໃຊ້ງານໄດ້ຢູ່ບໍ່ ຫຼື ໄດ້ລະ ເຂົາບໍ່ໃຫ້ໃຊ້ ເຂົາວ່າໃຫ້ລູກສິດໃຊ້ ຄອບຄົວບໍ່ໄດ້ໃຊ້ນັ້ນນະ ເຮົາກໍບໍ່ຫານ ຫັນໄປໃຊ້ຢ້ານມັນເພ ເອົາໃຫ້ຜູ້ດຽວເຮັດ. ແຕ່ວ່າໄດເພິ່ນຍັງໃຊ້ງານໄດ້ຢູ່ບໍ່ ນ້ຳແຖວນີ້? ໄດ້. ມີໄຟຟ້ານະ ເພິ່ນປົດອອກແລ້ວບໍ່? ນັ້ນເດ້ ມັນມີແຜ່ນສາກເຂົາໃສ່. ອໍ ໃສ່ໂຊລາເຊວ. ໂດຍ. ແຕ່ຍັງໄດ້ຢູ່ເນາະ ນ້ຳເນາະ? ໂດຍ ໄດ້. ບໍ່ມີນັກຮຽນແທນທີ່ເພິ່ນຈະໃຫ້ຊາວບ້ານໄປເປີດເອົາຂົນເອົາໄດ້ ມີບໍ່ຄົນໄປຂົນເອົາມາໃສ່? ມີແຫຼະ ກໍບໍ່ໃຫ້ໃສ່. ກໍໃຫ້ແຕ່ນັກຮຽນໃຊ້ນັ້ນແຫຼະ. ແຫ້ງແລ້ງມັນຊິຕ້ອງມີນ້ຳອຸດົມສົມບູນນະພີ່ນ້ອງເອີຍ ມັນຈັ່ງຊິຢູ່ໄດ້ເນາະ. ເບິ່ງແດ່ ໂອ້ ເອົາລະ ອ້າຍໝື່ນ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາແລ້ວເດີ. ໂດຍ. ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ. ໂດຍ. ຊິມາອັບເດດໃໝ່ດອກ. ໂດຍ. ມື້ໃໝ່ມາກໍຊິໄດ້ມາຄືກັນ. ໂດຍ. ຈັກມື້ແລ້ວເພິ່ນຊິແລ້ວໃໝ່ເພິ່ນເຮັດ. ໂດຍ. ຈັ່ງໃດກໍອົດໃຈລໍ. ໂດຍ. ໃໝ່ມານີ້ກໍຊິໄດ້ຂຶ້ນເຮືອນໃໝ່ ຂຶ້ນຢູ່ບ້ານໃໝ່ແຫຼະເນາະ. ໂດຍ. ເຮົາກໍດີໃຈ ໄດ້ຂຶ້ນເຮືອນໃໝ່ ດີໃຈແລ້ວ. ເອົາ ໄປກ່ອນເດີອ້າຍໝື່ນເດີ. ໂດຍ. ສະບາຍດີ ສະບາຍດີເນາະລະ ສະບາຍດີ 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 ສະບາຍດີ.